ຊາດລາວແມ່ນຊາດໜຶ່ງທີ່ມີມູນເຊື້ອອາລິຍະທຳ ແລະ ວັດທະນະທຳທີ່ດີງາມ ແລະ ເກົ່າແກ່ມາແຕ່ດຶກດຳບັນ. ແຕ່ລະເຜົ່າກໍລ້ວນແຕ່ມີວັດທະນະທຳທີ່ເປັນເອກະລັກສະເພາະຂອງຕົນຫຼາຍດ້ານທີ່ແຕກຕ່າງກັນ ທີ່ດຳລົງຊີວິດໃນເຂດແຂວງຕ່າງໆ. ແຂວງຊຽງຂວາງເປັນແຂວງໜຶ່ງທີ່ຢູ່ທາງພາກເໜືອຂອງ ສປປ ລາວ, ອຸດົມໄປດ້ວຍຊັບໃນດິນ ສິນໃນນ້ຳ ແລະ ພູຜາປ່າໄມ້ນານາພັນ. ຊາວພວນສ່ວນໃຫຍ່ທີ່ດຳລົງຊີວິດຢູ່ແຂວງຊຽງຂວາງ ມີມູນເຊື້ອດຸໝັ່ນໃນການເພີ່ມພູນຜະລິດຜົນ, ມີສີໄມ້ລາຍມືອັນປານີດໃນການຕ່ຳຫູກທໍໄໝ, ເຄື່ອງຈັກສານ, ເຄື່ອງມືຮັບໃຊ້ໃນການທຳມາຫາກິນ, ໂດຍສະເພາະແມ່ນການເຮັດກະສິກຳປູກຝັງ. ຈາກມູນເຊື້ອດັ່ງກ່າວ ເຮັດໃຫ້ຊາວພວນມີຄວາມຜູກພັນກັບການປູກຝັງ ແລະ ຖືວ່າພືດພັນຜົນລະປູກແມ່ນສັນຍະລັກແຫ່ງຄວາມດຸໝັ່ນພາກພຽນຂອງຕົນ, ຈຶ່ງຈຳເປັນຕ້ອງມີການປົກປັກຮັກສາໃຫ້ຫຼຸດພົ້ນຈາກສັດຕູພືດ, ກໍຄືສັດປະເພດຕ່າງໆທີ່ເຂົ້າມາລົບກວນ ແລະ ທຳລາຍຜົນລະປູກ. ຊາວພວນບູຮານຈຶ່ງມີຫົວຄິດປະດິດສ້າງ, ຜະລິດເຄື່ອງມືຂັບໄລ່ສັດຕູພືດ ດ້ວຍການເອົາໄມ້ມາເຄາະມາຕີ ແລະ ອື່ນໆ. ຊາວບ້ານຈຳນວນໜຶ່ງກໍມີຫົວຄິດປະດິດສ້າງ ເອົາໄມ້ຈິງມາຂວດໃຫ້ເປັນຖົງ ແລ້ວຫົ່ມດ້ວຍໜັງສັດເນາະ, ໜັງງົວ ໜັງຄວາຍ ເອົາມາຕີ, ເຫັນວ່າມີສຽງດັງດີ, ທັງທົນທານກວ່າ ຂັບໄລ່ສັດຕູພືດນັ້ນ ເປັນຕົ້ນແມ່ນໂຕນົກ ໂຕໜູ ໂຕກວາງ ໂຕຟານ ໂຕເໝີຍ ໝູປ່າຕ່າງໆ ຢູ່ນຳປ່ານຳດົງນັ້ນ ມັນໄດ້ຍິນສຽງດັງແນວນີ້ ມັນກໍພ່າຍ. ກ່ອນຈະຜະລິດກອງຄູ່ໄດ້ ຕ້ອງເປີດກອງປະຊຸມພາຍໃນບ້ານ ເພື່ອປຶກສາຫາລືເປັນເອກະພາບກັນກ່ອນ ວ່າເຫັນດີຫຼືບໍ່ເຫັນດີ. ຫຼັງຈາກເຫັນດີເປັນເອກະພາບແລ້ວ ຕ້ອງມີການວາງແຜນ ແລະ ກະກຽມໜ້າວຽກຕ່າງໆ, ພ້ອມທັງມອບວຽກໃຫ້ແຕ່ລະພາກສ່ວນ, ບຸກຄົນຮັບຜິດຊອບ ເພື່ອເຂົ້າປ່າຊອກໄມ້, ສ່ຽງໄມ້, ຂໍໄມ້, ບັກໄມ້, ຕັດໄມ້ວັດແທກ, ຖາກສາງເປັນໜ່ວຍກອງ, ຈະສ້າງກອງໃຫຍ່ນ້ອຍສ່ຳໃດທີ່ຕ້ອງການສ້າງ, ຕ້ອງໄດ້ກະກຽມອຸປະກອນ ແລະ ອາຫານການກິນ ໃຫ້ພຽງພໍສຳລັບເວລາສ້າງກອງຢູ່ໃນປ່າ. ສິ່ງທີ່ຂາດບໍ່ໄດ້ກໍຄື ດອກໄມ້ທູບທຽນ, ເຄື່ອງບູຊາຕ່າງໆ. ຈາກນັ້ນໄດ້ມີພິທີກຳກ່ອນອອກເດີນທາງມຸ່ງໜ້າເຂົ້າປ່າ. ເມື່ອຮອດປ່າແລ້ວ, ຊອກເລືອກໄມ້ທີ່ຕ້ອງການມາເຮັດກອງຄູ່ໃຫຍ່ ຫຼື ກອງຄູ່ນ້ອຍ. ການເລືອກໄມ້ຕ້ອງເປັນໄມ້ເນື້ອແຂງ, ແກ່ນໜຽວແໜ້ນ, ເນື້ອສົນ, ໂດຍສະເພາະແມ່ນໄມ້ບົກ, ໄມ້ຊຸມຊ່ວຍ, ໄມ້ສາແລ້ງ, ໄມ້ດູ່. ທາງໃນບໍ່ໃຫ້ເປັນໂກນ, ບໍ່ແຕກແຫງ, ບໍ່ເປັນຕູດ. ເລືອກເອົາຕົ້ນໄມ້ທີ່ງາມດີ, ມີໃບດົກໜາ, ມີລັດສະໝີທີ່ຈົບງາມ ແລະ ປວກບໍ່ກິນໃນບໍລິເວນອ້ອມຂ້າງກໍຈະດີ. ຈາກນັ້ນເຖົ້າແກ່ຈະເລີ່ມພິທີກຳ ແລ້ວແຕ່ງຂັນສີ່ ແລະ ຂັນເກົ້າ ເພື່ອຂໍນຳເຈົ້າຖິ່ນເຈົ້າຖານ ແລະ ລູກຂ້າເທວະບຸດເທວະດາທີ່ຢູ່ໃນບໍລິເວນຂອບເຂດນັ້ນ. ເມື່ອພິທີກຳສຳເລັດແລ້ວ ກໍເອົາຂວານສັບເພື່ອຕັດຕົ້ນໄມ້, ເລືອກເອົາບ່ອນທີ່ຈະເອົາມາເຮັດກອງຕ້ອງງາມ. ສິ່ງສຳຄັນອີກຢ່າງໜຶ່ງຕ້ອງໄດ້ໝາຍ ແລະ ຈື່ວ່າທ່ອນໃດເປັນທ່ອນກົກທ່ອນປາຍ, ເພາະວ່າທ່ອນກົກຕ້ອງເຮັດເປັນໜ່ວຍອ້າຍ, ທ່ອນປາຍເຮັດເປັນໜ່ວຍນ້ອງ. ຫຼັງຈາກຕັດສຳເລັດແລ້ວ ກໍຕັດທ່ອນໄມ້ຂຶ້ນໃສ່ປັກວຽນ ເພື່ອໃຫ້ຮູ້ວ່າຈະໄດ້ໜ້າກອງໃຫຍ່ຈັກກຳ, ແລ້ວຈຶ່ງພາກັນຖາກເປັນຮູບຊົງໜ່ວຍກອງ. ເວລາຕັດແທກໄມ້ທຳອິດ, ຄວນເຜື່ອໄວ້ໃຫ້ຍາວກວ່າໜ່ວຍກອງທີ່ເຮົາຈະເອົາເມືອສ້າງ, ແລ້ວຈຶ່ງຕັດສິນ ຫຼື ຕັດອອກ. ທັງໜ້າ ແລະ ທັງຕີນຕ້ອງໃຫ້ພຽງຂະໜານກັນ. ເວລາຖາກສ້ວຍໜ່ວຍກອງ ຕ້ອງໃຫ້ເສັ້ນໃຈກາງຂອງໜ້າກອງ ແລະ ຕີນກອງນັ້ນສາກກັນ. ຮິມຕີນຂອງກອງອ້ອມຮອບຕ້ອງສະເໝີກັນ, ທັງໜ້າ ທັງຕີນ ທັງກາງ, ມີລັກສະນະທັງໜ້າໃຫຍ່ສ້ວຍ ແຫຼມລົງທັງຕີນ. ເມື່ອໄດ້ສຳເລັດຮູບຮ່າງພາຍນອກແລ້ວ, ເຮົາໄດ້ຂວດສ້າງຖົງໃນຂອງໜ່ວຍກອງ. ຮູກາງຂອງໜ້າກອງຕ້ອງເຄິ່ງກັບໃຈກາງຂອງຕີນກອງ, ແຕ່ບໍ່ໃຫ້ສອດທັງຕີນ, ຈົ່ງໄວ້ປະມານ 7 ຫາ 10 ຊັງຕີແມັດ. ການຫຸ້ມກອງຄູ່ຂອງຊາວພວນບູຮານ ແລະ ມາເຖິງປັດຈຸບັນແມ່ນຍັງໃຊ້ໜັງຄວາຍ, ໜັງງົວໃຫຍ່ມີອາຍຸຫຼາຍປີມາຫຸ້ມ. ໜັງທີ່ຈະເອົາມາຫຸ້ມໜ້າກອງນັ້ນ ຕ້ອງແມ່ນໜັງທີ່ໄດ້ເຄັ່ງ ແລະ ຕາກແຫ້ງດີ, ຕ້ອງແມ່ນໜັງໜາ ຫຼື ບາງເປັນເອກະພາບກັນ, ຈະໄດ້ສຽງເຂົ້າກັນດີ. ການສ້າງໄມ້ຄ້ອນຕີກອງຄູ່, ຊາວພວນບູຮານເຄີຍໃຊ້ໄມ້ແກນ, ບໍ່ມີຕູດ, ບໍ່ມີຕາ, ບໍ່ມີຮອຍແຕກແຫງ, ເນື້ອແໜ້ນ ແລະ ທັງລຳຊື່. ການເຫຼົາຄ້ອນຕີກອງຄູ່ ມີລັກສະນະສ້ວຍແຕ່ກົກໄປຫາປາຍໜ້ອຍໜຶ່ງ, ເຫຼົາໃຫ້ກ້ຽງ ແລະ ຈົບງາມ. ປາຍຄ້ອນຕ້ອງໃຫ້ມີປອກເຫຼັກ ເພື່ອໃຫ້ມີນ້ຳໜັກເວລາຈະເອົາດ້າມໃສ່. ດ້າມຕ້ອງພັນດ້ວຍແຜ່ນໃຫ້ແໜ້ນທີ່ສຸດ, ເວລາຕີກອງຈຶ່ງບໍ່ເກີດບັນຫາ. ຫຼັງຈາກສຳເລັດຕາມຂັ້ນຕອນຢູ່ພາຍໃນປ່າແລ້ວ, ຈາກນັ້ນກໍກຽມເຄື່ອງຫາມ ແລະ ພິທີກຳເອົາກອງເຂົ້າໄປບ້ານ, ໄປຜະລິດໃຫ້ສົມບູນຢູ່ໃນວັດ, ໂດຍມີເຖົ້າແກ່ສີ່ຄົນ ເພື່ອນຳເມືອເຮັດພິທີກຳ. ເວລານຳເອົາກອງເຂົ້າມາໃນບ້ານ, ຕ້ອງໄດ້ມີເຖົ້າແກ່ອີກສີ່ຄົນ, ໃນມືຖືຂວັນຜູ້ລະດວງ, ຢືນລັດທາງອອກຄຳຮ້າຍວ່າ ແມ່ນໂຕຫຍັງມາຈຸ້ມໆ, ຈຸ້ມໆ ມາຮ້າຍຫຼືມາດີ? ຖ້າມາດີ ຂວັນກູຊິສັບ, ມາດັບມາວາຍ ຂວັນກູຊິຜ່າ. ເຖົ້າແກ່ທີ່ນຳຂະບວນເອົາກອງເຂົ້າມາບ້ານນັ້ນ ຕອບດ້ວຍຄວາມອ່ອນຫວານວ່າ ຂ້ອຍມາດີ, ຂ້ອຍແມ່ນໄມ້ລຳກົມຄູນຍິ່ງ, ຄູນບ້ານໃຫ້ດີ, ຄູນເຖົ້າຄູນແກ່, ແມ່ປ້ານ້າສາວ, ຄູນຄູບາອາຈານໃນວັດ, ອັນຮ້າຍຂ້ອຍຈະໄລ່ໜີ. ເມື່ອເວົ້າສຸດແລ້ວ ກໍສືບຕໍ່ຍ່າງໄປອີກ, ກໍເວົ້າອີກຄວາມເວົ້າຄືກັບຄວາມເວົ້າທຳອິດ. ເຮັດແນວນັ້ນຈຳນວນສອງຄັ້ງ, ເທື່ອທີສາມກໍຄືກັນ, ແຕ່ຕ່າງກັນຢູ່ບ່ອນວ່າຍ່າງມຸ່ງໜ້າໄປຫາວັດ. ເມື່ອມາຮອດວັດ ຕ້ອງໄດ້ແຫ່ອ້ອມວັດຈຳນວນສາມຮອບ. ຫຼັງຈາກນັ້ນສືບຕໍ່ຜະລິດ ແລະ ຕົບແຕ່ງກວດກາອະນາໄມໜ່ວຍກອງ ໃຫ້ມີຄວາມເປັນລະບຽບຈົບງາມສະອາດງາມຕາ. ການປະດັບປະດາໜ້າກອງ, ຊາວພວນບູຮານໃຫ້ອ້ອມຮອບໜ້າກອງ, ເຂົາເຈົ້າຍັງໃຊ້ຂ່າຍພັນ. ຂ່າຍດັ່ງກ່າວນັ້ນ ເຂົາເຈົ້າເຄີຍໃຊ້ແພສີແດງ, ສີຟ້າ, ສີເຫຼືອງ, ສີຂາວ ຫຼື ສີດຳ ແຂບຫ້ອຍອ້ອມຕິດຂ່າຍດ້ວຍກໍໄມ້, ໝາກປັດມີໄມ້ຂາວບາງເປັນຮູບຕ່າງໆ, ຫ້ອຍແຂວນໃສ່ທາງລຸ່ມ, ງາມຄືຕັ້ງສ້ອຍສັງວານຂອງນາງສາວ. ເມື່ອຕົບແຕ່ງສຳເລັດແລ້ວ, ເຖົ້າແກ່ແນວໂຮມຊາວໜຸ່ມຍິງສາວພາຍໃນບ້ານ ກໍເຮັດພິທີບາສີສູ່ຂວັນໃຫ້ກອງ. ຕາມພິທີກຳຂອງຊາວພວນບູຮານ, ໄດ້ມີການຕີກອງເພື່ອເອົາໂຊກເອົາໄຊ, ເພື່ອໃຫ້ຄູນບ້ານຄູນເມືອງ. ນອກຈາກຕີຄ້ຳຄູນແລ້ວ, ກອງຄູ່ຊາວພວນບູຮານຍັງໄດ້ຕີເພື່ອຄົບງັນງານຕັ້ງກອງບຸນກິນທານຕ່າງໆ, ຕະຫຼອດຮອດການຕີຕ້ອນຮັບແຂກໄທບ້ານໄທເມືອງທີ່ມາຢ້ຽມຢາມ, ຕີເພື່ອຄວາມສາມັກຄີ, ເພື່ອສຸຂະພາບ. ອາດເວົ້າໄດ້ວ່າເປັນກິລາຊະນິດໜຶ່ງ. ໃນສະໄໝກ່ອນ, ການແຂ່ງຕີກອງຄູ່, ຖ້າໃຜຊະນະແມ່ນເອົາຫົວງົວຫົວຄວາຍເປັນລາງວັນ. ມົນສະເໜ່ຂອງກອງຄູ່ແມ່ນສຽງຈະດັງກ້ອງກັງວານ, ສະເທືອນນ້ຳ, ສະເທືອນບົກ. ຖ້າໃຜເຫັນຢາກຕີໂລດ. ຖືວ່າເປັນກອງຂອງມະຫາຊົນ. ທຸກຄົນຕີສ້າງໄດ້, ບໍ່ຈຳແນກຊົນຊັ້ນ, ສາສະໜາ ແລະ ເພດໄວ, ນັບທັງເດັກນ້ອຍ, ຊາວໜຸ່ມ, ເຖົ້າແກ່ແນວໂຮມຕ່າງໆ. ພ້ອມດຽວກັນນີ້, ຍັງໄດ້ເອົາກອງຄູ່ໄປສະແດງຮັບໃຊ້ພາຍໃນບ້ານ, ເມືອງ, ແຂວງ, ສະແດງຮັບໃຊ້ງານສະເຫຼີມສະຫຼອງວັນສຳຄັນຂອງຊາດ, ງານກິລາແຫ່ງຊາດ. ຜ່ານຫຼາຍທົດສະວັດແຫ່ງການສືບທອດການຫຼິ້ນກອງຄູ່ຂອງຊາວພວນແຂວງຊຽງຂວາງ ໄດ້ພິສູດ ແລະ ຢືນຢັນໃຫ້ເຫັນຄວາມເປັນເອກະລັກສະເພາະຂອງການຫຼິ້ນກອງຄູ່ທີ່ເປັນມູນເຊື້ອຢ່າງຈະແຈ້ງ, ເຊິ່ງບໍ່ມີແຂວງໃດ ແລະ ຊາດໃດທີ່ເຄີຍມີກອງຄູ່ຄືແຂວງຊຽງຂວາງ. ກອງຄູ່ຊາວພວນບູຮານເມື່ອສ້າງສຳເລັດ ຫຼື ເອົາໄປເຄື່ອນໄຫວຕີຮັບໃຊ້ວຽກງານຕ່າງໆມາແລ້ວ, ໄດ້ມີການຈັດຕັ້ງເກັບຮັກສາໄວ້ຢ່າງດີ, ເອົາໄວ້ທີ່ແຫ້ງບ່ອນປອດໄພ. ຖ້າມີວັດ, ມີຄູບາອາຈານອອກຕົນຍາດໂຍມ, ອຳນາດການປົກຄອງເບິ່ງແຍງບົວລະບັນຮັກສາ. ເພື່ອຮັກສາພູມປັນຍາດ້ານດົນຕີພື້ນເມືອງຂອງຊາວພວນແຂວງຊຽງຂວາງ ໃຫ້ຢູ່ຄຽງຄູ່ກັບຊາວພວນຕະຫຼອດໄປ, ທາງອຳນາດການປົກຄອງພາຍໃນແຂວງ ແລະ ພໍ່ແມ່ປະຊາຊົນ ໄດ້ມີການສືບທອດວິທີການຜະລິດກອງຄູ່ຊາວພວນຊຽງຂວາງ ແລະ ມີການຈັດແຂ່ງຂັນປະຈຳປີ ເພື່ອເປັນເວທີແຫ່ງການປຸກລະດົມແນວຄວາມຄິດ, ການຖ່າຍທອດ ແລະ ຍັງເປັນການອະນຸລັກດົນຕີພື້ນເມືອງປະເພດນີ້ໃຫ້ຄົງຢູ່ກັບຊາວພວນຕະຫຼອດໄປ. ມີຄວາມໝາຍປະຫວັດສາດ ປະກາດໃຫ້ໂລກຮູ້ວ່າລາວກ້າວພັດທະນາເນີທ່ານເອີຍ. ບັດນີ້ຊາວຊຽງມາເຫັນແລ້ວ ຂໍເຊີນຊວນທຸກທ່ານ.